ໄດ້ຊື້ຢູ່ແລ້ວລະ. ຂ້ອຍເປັນຜູ້ສາວກໍຢາກໄດ້ເຄື່ອງສຳອາງເດ້ ຢາກຊື້ ຢາກຊື້ນ້ຳທາຜິວກະຄຣີມ ຢາກງາມຄືເຂົາເດ້. ແມ່ນໆໆ ເຂົ້າໃຈ ເຂົ້າໃຈ. ສະບາຍດີລະ. ສະບາຍດີອ້າຍ. ແນະນຳໂຕໃໝ່ໜ່ອຍ ຊື່ໃດກໍລະ? ອາເນີງ. ນ້ອງອາເນີງ. ແມ່ນ. ສາວເຜົ່າມັງກອງເນາະ. ແມ່ນ. ເບິ່ງແຕ່ງໂຕຜິວພັນຄືຄົນໃນເມືອງນີ້ເນາະ. ແມ່ນ. ອ້າຍເລີຍຖາມແບບ ໂອ້ ເພິ່ນຫາກັນມາແຕ່ໃສເກາະ? ມາແຕ່ສະຫວັນ. ມາແຕ່ສະຫວັນນະເຂດ ໄປຮັບຈ້າງເນາະ. ແມ່ນ. ຮັບຈ້າງຫຍັງນ້ອງ? ວິກຜົມ. ວິກຜົມ. ແມ່ນ. ໄປຢູ່ພຸ້ນໄດ້ຈັກເດືອນລະ? 4-5 ເດືອນ. ໂອ້ 4-5 ເດືອນ ໄດ້ເງິນເດືອນເທົ່າໃດ? ອ້າຍຂໍອະນຸຍາດເດີ. ເດືອນນີ້ໄດ້ແຕ່ 4 ລ້ານ. ໂອ້ ຂ້ອຍຊື້ເຄື່ອງເບິດ. ເດືອນໜຶ່ງ 4 ລ້ານບໍ່? 3 ລ້ານ. 3 ລ້ານ. ແມ່ນ. ເດືອນໜຶ່ງ 3 ລ້ານເນາະ. ແມ່ນ. ໄປເຮັດກິນຢູ່ກັບເຮົາເອງເລີຍເນາະ? ກິນອາຫານເອງ ເຂົານະເຂົາລ້ຽງ. ໂອ້ ກິນອາຫານເຮົາຊື້ເອງ. ແມ່ນ. ເຂົ້າຂອງເຂົາ. ແມ່ນ. ທີ່ພັກເດ? ມື້ພັກກໍຊື້ເອງເບິດເລີຍ. ບໍ່ ຫ້ອງນອນນັ້ນຢູ່ນຳເພິ່ນບໍ່? ເຂົາເຊົ່າ. ເຂົາເຊົ່າໃຫ້ເນາະ. ແມ່ນ. ໄປກັບໝູ່ຈັກຄົນກໍໄປເຮັດງານ? ແຕ່ທຳອິດຂ້ອຍໄປຫ້າຄົນ ແຕ່ເຫຼືອຍັງຂ້ອຍຜູ້ໜຶ່ງ ເມືອຜູ້ດຽວ ກະໝູ່ຂ້ອຍເມືອປະເບິດ. ອໍ ທຳອິດນີ້ໄປນຳກັນຫ້າຄົນອອກແຕ່ບ້ານເນາະ? ແມ່ນ. ຫ້າຄົນ ແລ້ວກະໝູ່ນະກັບກ່ອນ? ແມ່ນ. ເຂົາບໍ່ໄຫວບໍ່? ຈັກແຫຼະ ບໍ່ຮູ້ນຳເຂົາ. ບໍ່ຮູ້ເນາະ ແຕ່ວ່າ ແມ່ນ. ໝູ່ນະກັບກ່ອນແລ້ວ. ໝູ່ໄດ້ຈັກເດືອນ? ໝູ່ເຮັດງານ 3 ເດືອນ 4 ເດືອນ. ໝູ່ກໍກັບກ່ອນ? ແມ່ນ ມາແຕ່ເດືອນ 4 ເດ້. ໂອ້ ບັດນີ້ ບັດເຈົ້າລະ ເຈົ້າລະເຮັດງານໄດ້ຈັກເດືອນ? ຂ້ອຍກໍປະມານ 6 ເດືອນຫັ້ນແຫຼະ. 6 ເດືອນ ແຕ່ນີ້ຂ້ອຍເມືອກ່ຽວເຂົ້າ. ອໍ ອັນນີ້ມາກ່ຽວເຂົ້າ. ແມ່ນແລ້ວ. ກ່ຽວຫຼືຮູດ? ກ່ຽວ. ກ່ຽວເນາະ ເຂົ້ານາ? ແມ່ນ. ອໍ ເຂົ້າໄຮ່ກໍຮູດແລ້ວ. ອໍ ເຂົ້າໄຮ່ຮູດແລ້ວບໍ່ ຫຼືຍັງ? ຮູດ ແຕ່ຍັງບໍ່ໄດ້ແລ້ວ. ຍັງບໍ່ແລ້ວເນາະ. ແມ່ນ. ໂອ້ ພໍດີຝົນຕົກເນາະ. ອັນນີ້ນ້ອງອັນໜຶ່ງ ເຮົາເພິ່ງຈະທຳຄວາມຮູ້ຈັກເພິ່ນ. ນີ້ໄດ້ເຮືອນເພິ່ນພີ່ນ້ອງ ເຮືອນເພິ່ນ. ໄປເຮັດງານໄດ້ເງິນເກັບຫຼາຍປານໃດມາ? ຄັນບໍ່ໄດ້ຊື້ອາຫານເອງກໍໄດ້ແຕ່ 8 ລ້ານ 9 ລ້ານຫັ້ນແຫຼະ. ໂອ້ ເຫຼືອແຕ່ຊື້ເຄື່ອງຊື້ຂອງ ເຫຼືອມາຮອດເຮືອນໄດ້ເທົ່າໃດ? 4 ລ້ານ 4. ໄດ້ 4 ລ້ານ. ແມ່ນ. ໂອ້ ໝົດໄປເຄິ່ງໜຶ່ງເນາະ. ແມ່ນ. ແຕ່ທຳອິດໂອນໃຫ້ພໍ່ລ້ານໜຶ່ງ. ໂອ້ ຊື້ໃຫ້ນ້ອງໂທລະສັບ 2 ລ້ານ. ໂອ້ ຊື້ໂທລະສັບແດ່ ສະແດງວ່າເປັນເອື້ອຍຄົນໂຕ ເປັນເອື້ອຍກົກ. ແມ່ນ. ຮັບພາລະຄອບຄົວເນາະ. ໂດຍ. ຮັບພາລະຄອບຄົວ ເພິ່ນກໍເລີຍຊື້ເຄື່ອງຊື້ຂອງໃຫ້ນ້ອງ. ແມ່ນ. ໂອນເງິນໃຫ້ພໍ່ອີກ. ແມ່ນ. ຕິດໂຕມາເຫຼືອເງິນຢູ່ 4 ລ້ານກີບເນາະ. ໜັກບໍ່ງານ? ມັນບໍ່ໄດ້ໜັກ ໜັກວຽກເບົາ. ໄຫວເນາະ. ແມ່ນ. ແຕ່ຫົວໜ້າບໍ່ໃຫ້ເມືອ ແຕ່ຂ້ອຍຂໍອະນຸຍາດຫົວໜ້າຂ້ອຍວ່າ ພໍ່ແມ່ຂ້ອຍໂທໃຫ້ຂ້ອຍເມືອກ່ຽວເຂົ້າ. ຝາກເງິນມາໃຫ້ເພິ່ນມາຈ້າງຄົນໄປຮູດເຂົ້າໄປກ່ຽວເຂົ້າບໍ່ດີກວ່າບໍ່? ຂ້ອຍກໍຢາກຈ້າງແຫຼະ ແຕ່ພໍ່ແມ່ໃຫ້ເມືອກໍຕ້ອງເມືອກ່ອນ. ໂອ້ ເນາະ ຄືແບບສົມມຸດເຮົານີ້ ເຮົາຫາເງິນໃຫ້ເພິ່ນ ເພິ່ນກໍໄປຈ້າງຄົນໄປຮູດເຂົ້າ ເຮົາກໍໄດ້ຫາເງິນໄດ້ຕໍ່ອີກ. ໂດຍ. ແລ້ວຮູດເຂົ້ານີ້ຊິໄປໃໝ່ບໍ່? ໄປໃໝ່. ເພິ່ນຍັງຮັບເນາະ? ແມ່ນ. ໂອ້ ເພິ່ນຍັງຮັບຄືເກົ່າ. ຖືວ່າເພິ່ນຍັງຮັບຢູ່ ແຕ່ວ່າຕ້ອງມາຮູດເຂົ້າກ່ອນເນາະ. ແມ່ນ. ໂອ້ ຂ້ອຍລາພັກ 8 ມື້. 8 ມື້ນີ້ແລ້ວບໍ່ຮູດເຂົ້າ? ບໍ່ໄດ້ແລ້ວກໍຢ່າມາ. ແຕ່ວ່າຕ້ອງໄດ້ກັບຄືນເດ້ເນາະ. ແມ່ນ ຫົວໜ້າໃຫ້ກັບຄືນກໍກັບຄືນ. ອໍ ໂອ້ຍ ຈະແມ່ນອ້າຍນີ້ມັນຝາກເງິນມາໃຫ້ເພິ່ນຮູດ ເພິ່ນຈ້າງຄົນໄປຮູດເຂົ້າກໍແລ້ວລະເດ້. ແມ່ນ. ນີ້ລະ ເປັນ ຄືວ່າ ຊິວ່າໄດ້ເປັນພາລະຂອງຜູ້ໄປທຳງານເນາະ ແຕ່ແທ້ທີ່ຈິງນັ້ນບໍ່ນະກໍໄດ້. ແມ່ນ. ເອີ ທີ່ຈິງນະ ຝາກເງິນມາໃຫ້ເພິ່ນໄປຮູດເຂົ້າກໍໄດ້ ແຕ່ວ່າແຂກເພິ່ນມາເຮືອນພີ່ນ້ອງເອີຍ ເຮືອນເຮົາຊິຂຶ້ນໄປຢາມໃນເຮືອນນ້ອງເພິ່ນພີ່ນ້ອງ. ເຮືອນຈົນແຮງ. ຍັງ ນ້ອງກໍຍັງລຳບາກຢູ່ເນາະ. ແມ່ນ. ອ້າຍຂໍແດ່ ຈັກຄົນເຮືອນເຈົ້າ? ຫົກຄົນ ຫົກຄົນກັບຂ້ອຍ. ຫົກຄົນ. ອັນນີ້ກໍນ້ອງຂ້ອຍ. ໂອ້ ນີ້ກໍນ້ອງເພິ່ນ. ເຈົ້ານີ້ມີນ້ອງສາວພ້ອມບໍ່? ບໍ່ ມີແຕ່ຂ້ອຍລູກສາວຜູ້ດຽວ. ໂອ້ ອັນນີ້ກໍນ້ອງ. ແລ້ວກໍບໍ່ມີອ້າຍເລີຍ? ບໍ່. ເຮົາລູກສາວກົກ. ສາວກົກເນາະ. ແມ່ນ. ພໍ່ແມ່ກະເຮັດໄຮ່ຫັ້ນແຫຼະເນາະ ເຮັດໄຮ່. ແມ່ກະໄປຫຸດເຂົ້າຢູ່ບ້ານປໍໂຄກ ແລະ ອັນນີ້ເຫຼືອແຕ່ພໍ່ຢູ່ເຮືອນ. ອໍ ແມ່ກໍໄປຫຸດເຂົ້າ. ແມ່ນ. ໄປຫຸດເຂົ້າຂອງຕົວເອງບໍ່ ຫຼືໄປຫຸດເຂົ້າຂອງຄົນອື່ນນະ? ຂອງຄົນອື່ນ. ໄປຊ່ອຍເອົາແຮງບໍ່ ຫຼືວ່າໄປ ໄປຫຸດນຳກັນ ກະໄດ້ຫຼາຍກະແບ່ງກັນ. ອໍ ແບບໄປຊ່ວຍເພິ່ນເນາະ ແລ້ວກະ ແມ່ນ ຕັງເພິ່ນໃຫ້ຊ່ອຍເພິ່ນ ແລ້ວກະເພິ່ນເອົາເຂົ້າມາໃຫ້ເຮົາກິນພ້ອມ. ໂດຍ. ອັນນີ້ເຮືອນເພິ່ນເດ້ພີ່ນ້ອງເນາະ ເຮືອນຍັງນ້ອຍແຫຼະເນາະຫຼານເນາະ ແຕ່ວ່າເພິ່ນຮູ້ຈັກໄປຮັບຈ້າງພີ່ນ້ອງ ໄປຮັບຈ້າງພໍໄດ້ມາ ໄດ້ເງິນມາຊື້ຢູ່ຊື້ກິນເນາະ. ເອົາ ຄັນບໍ່ໄດ້ຊື້ກິນກໍຮອດ 10 ລ້ານ 20 ລ້ານຫັ້ນແຫຼະ. ແມ່ນແຫຼະ ຊື້ກິນ ເພາະວ່າຕ້ອງໄດ້ຊື້ຢູ່ແລ້ວລະ. ຂ້ອຍເປັນຜູ້ສາວກໍຢາກໄດ້ເຄື່ອງສຳອາງເດ້ ຢາກຊື້ ຢາກຊື້ນ້ຳຕາຜິວກະຄຣີມ ຢາກງາມຄືເຂົາເດ້. ແມ່ນໆໆ ເຂົ້າໃຈ ເຂົ້າໃຈ ຢາກງາມຄືໝູ່ເນາະ. ແມ່ນ. ເຮົາກໍຕ້ອງໄດ້ ສ່ວນໜຶ່ງກໍໄດ້ຊື້ເສີມສວຍ. ແມ່ນ. ສ່ວນໜຶ່ງກໍແມ່ນເກັບ ແມ່ນ ຝາກໄວ້ໃຫ້ພໍ່ແມ່. ແຕ່ຖ້າປ່ຽນມຸມຄິດອີກໜ້ອຍໜຶ່ງກໍເນາະ ຄືວ່າແຫຼະ ບໍ່ຄືກັນ. ປະ ຫຍັບມາໃກ້ໆເຮືອນເພິ່ນໜ້ອຍໜຶ່ງ. ເຮືອນເພິ່ນ ນີ້ແຫຼະເຮືອນນ້ອງເພິ່ນລະ ນ້ອງອາໜຶ່ງ ຊື່ອານົງເລີຍກໍບໍ່ເນາະ ແຮງງາມເລີຍເດ້ອານົງນີ້ນະ. ງາມບໍ່? ເອີ້ນຊາກໍໄດ້. ນ້ອງອາໜຶ່ງເນາະ ນີ້ເຮືອນເພິ່ນພີ່ນ້ອງ ເຮືອນນີ້ເຮົາພົບແບບບັງເອີນໃນນ້ອງເພິ່ນໄປຊື້ຫຍັງມື້ກີ້ນະ? ຮະ? ເຈົ້າໄປຊື້ຫຍັງມື້ກີ້ນະ? ໄປຊື້ທຽງແດງໃຫ້ພໍ່ກິນ. ອໍ ເຮັດນານີ້ຄືບໍ່ເຫັນລົດໄຖ? ລົດໄຖເຂົາເບິດນະ ເຮັດນຳເຂົາ. ອໍ ເຮັດນາຮ່ວມກັນກັບເຂົາ. ແມ່ນ. ແລ້ວຢືມລົດໄຖໝູ່ ລົດໄຖເນາະ ແລ້ວກໍປັນກັນບໍ່ເຂົ້າ ແມ່ນບໍ່? ໂດຍ. ມີເວລາສັ້ນໜ້ອຍດຽວເນາະ ແຕ່ຢາກທຳຄວາມຮູ້ຈັກກັບນ້ອງເພິ່ນຫຼາຍໆ ເພາະວ່ານ້ອງເພິ່ນ ເຂົາເອີ້ນວ່າໃດ ອັດທະຍາໄສດີ ລາວບໍ່ໄດ້ຂີ້ຄຸຍເດ້ ເຮົາເລີຍ ທີມງານເຮົາເລີຍຢາກຮູ້ຈັກກັບລາວ. ມື້ອື່ນໄປໃສມື້ອື່ນ? ມື້ອື່ນຢູ່ເຮືອນ ມື້ຮືໄປກ່ຽວເຂົ້າ. ອໍ ກ່ຽວເຂົ້ານາ. ແມ່ນ. ໄກບໍ່ນານະ? ມັນບໍ່ໄດ້ໄກປານໃດດອກ ແຕ່ຂ້ອຍໄປກ່ຽວເຂົ້າຢູ່ບ້ານປໍໂຄກ. ອໍ ພໍ່ໃຫ້ໄປກ່ຽວເຂົ້າ. ອໍ ມື້ອື່ນນີ້ໄປກ່ຽວຊ່ອຍ. ມື້ອື່ນຢູ່ເຮືອນກ່ອນ. ມື້ຮືພຸ້ນເນາະ. ແມ່ນ. ໂອເຄ ໂອເຄ ດຽວຊິຂໍຊ່ອງທາງການຕິດຕໍ່ໄວ້. ເຟສບໍ່? ແມ່ນລະ ຈັກໜ້ອຍກ່ອນ. ໂດຍ ມີເນາະ? ມີ. ດຽວອ້າຍເມືອຄິດກ່ອນວ່າອ້າຍຊິວາງແຜນແນວໃດ ອ້າຍຊິມາພີ້ບໍ່ ຫຼືວ່າຈັ່ງໃດນະ. ໂດຍ ເພາະວ່າອ້າຍເອງກໍໜ້າຈະເປັນວ່າງມື້ອື່ນ ມື້ຮືກໍໜ້າຈະພັກຜ່ອນລະ ເພາະວ່າອອກເດີນສາຍຫຼາຍມື້ແລ້ວ ຍັງບໍ່ໄດ້ພັກຜ່ອນເລີຍ. ໂດຍ. ອັນນີ້ເຮືອນນອນ ນ້ອງກໍນອນນີ້ເລີຍບໍ່? ບໍ່ ຂ້ອຍນອນເຮືອນໝູ່. ໄປນອນເຮືອນໝູ່ເນາະ. ແມ່ນ. ໂອ້ ໂດຍ ເຮືອນນ້າສາວເດ້. ໄປນອນເຮືອນນ້າສາວ. ຄົນຊົນເຜົ່າຈະໃຫຍ່ເປັນສາວແລ້ວຈະໄປນອນເຮືອນໝູ່ເຮືອນຄູ່ ຈະໄປນອນເຮືອນ ແຕ່ວ່າກິນຢູ່ເຄື່ອງຂອງເສື້ອຜ້າຢູ່ນີ້ໝົດເນາະ. ແມ່ນ. ອີກ 8 ມື້ມັນໄປເນາະ. ແມ່ນ. ອີກ 8 ມື້ແລ້ວມັນຊິໄປທຳງານອີກຄືເກົ່າເພິ່ນວ່າ. ຄັນພໍ່ໃຫ້ໄປກໍໄປ ຄັນພໍ່ບໍ່ໃຫ້ໄປກໍຢ່າເລີຍ. ອໍ ເຮັດວຽກຢູ່ເຮືອນກ່ອນ. ກໍເສຍໂອກາດເດ້ ເຮົາໄດ້ໄປຫາເງິນ. ແມ່ນ. ອ້າຍກໍບໍ່ສາມາດບອກຫຍັງຫຼາຍ ມີແຕ່ວ່າ ແລ້ວແຕ່ສຸເພິ່ນເນາະ. ນ້ອງນ້ອຍ ນ້ອງເພິ່ນຍັງນ້ອຍ ເພິ່ນເປັນພີ່ສາວຄົນໂຕ ກໍຮັບພາລະຂອງຄອບຄົວ ຕ້ອງອອກຕ່າງບ້ານໄປຫາເງິນຮັບຈ້າງມາສູ່ຄອບຄົວ. ໄຫວຄືກັນເນາະ ໄປເຮັດງານກັບນ້ອງໄຫວເນາະ. ໄຫວ ໄຫວ. ແຕ່ຫົວໜ້າບໍ່ໃຫ້ເມືອ ແຕ່ຂ້ອຍຂໍວ່າຂ້ອຍຢາກເມືອກ່ອນ ດົນແລ້ວຂ້ອຍບໍ່ໄດ້ເຫັນໜ້າພໍ່ກັບແມ່ ຂ້ອຍກໍຄິດຮອດ ຂ້ອຍວ່າ. ໂອ້ ຄິດຮອດຄືກັນເນາະ. ແມ່ນ. ແມ່ນແຫຼະ ບໍ່ຕິເພິ່ນແຫຼະ. ຫົວໜ້າວ່າ ຖ້າເຈົ້າເມືອກໍກັບມາອີກເດີຊາ. ໂດຍ ຂ້ອຍວ່າ. ເອີ້ນຊາກໍໄດ້. ໂອ້ ຊາ. ແມ່ນ. ຊາ ຊາກິນນ້ຳນີ້ບໍ່? ຊາດື່ມນີ້ບໍ່? ແມ່ນ. ນ້ອງຊາແບບນີ້ບໍ່? ແມ່ນ. ໂອ້ ເຂົາຄືເອີ້ນຊາຊະ? ເອົາ ກໍລາວເຄີຍເອີ້ນຂ້ອຍນ້ອງຊາເດ້. ອໍ ເອີ້ນອັນໜຶ່ງກໍໄດ້ ສອງຊື່ກໍໄດ້. ອັນໜຶ່ງກໍໄດ້. ແມ່ນ. ອັນໜຶ່ງຄືໜຶ່ງຫາ ເນາະ. ແຕ່ນ້ອງເພິ່ນກໍແຂກມາເຮືອນ ກໍບໍ່ຊັ້ນກໍເຮົາຢາກເບິ່ງກິດຈະກຳແບບຕັກນ້ຳໜຶ້ງເຂົ້າບໍ່ ໃຫ້ເພິ່ນເບິ່ງຫັ້ນນະ ໃຫ້ FC ເພິ່ນເບິ່ງ. ຢາກເບິ່ງ. ຂ້ອຍຕັກເປັນເຂົ້າ. ນ້ຳຕັກກໍເປັນ ໜຶ້ງເຂົ້າກໍເປັນ. ແຕ່ວ່າມື້ນີ້ຄືຊິເຈົ້າກໍຍັງບໍ່ວ່າງແລ້ວລະ ແຂກກໍມາເຮືອນ. ມື້ອື່ນ. ມື້ອື່ນດຽວອ້າຍຊິມາໃໝ່. ໂດຍ. ດຽວເຮົາຊິນັດເຈີກັນອີກເນາະ. ໂດຍ. ກໍໜ້າຈະເປັນ ດຽວຊິຂໍຊ່ອງທາງການຕິດຕໍ່ໄວ້ກ່ອນ. ໂດຍ. ເນາະ. ໂດຍ. ນ້ອງເພິ່ນກໍມີເວລາບໍ່ດົນເດ້ພີ່ນ້ອງເອີຍ ປະມານ 7-8 ມື້ ນ້ອງເພິ່ນກໍຊິກັບລົງໄປທຳງານອີກຄືເກົ່າເນາະ. ໂດຍ. ຫາເງິນ ໄປຫາເງິນມາເຮັດຫຍັງ ໄປທຳງານ? ຄວາມ ເຈົ້າໄປຫາເງິນມາເພື່ອຫຍັງ? ຢາກໄດ້ໃຫ້ພໍ່ແມ່ເດ້. ນອກຈາກນັ້ນເຮັດຫຍັງ? ເຮົາເບິ່ງຄວາມຕັ້ງໃຈເຈົ້າ ຄືຊິມີຄວາມຕັ້ງໃຈ ມີຄວາມທະເຍີທະຍານນະ. ກໍຢາກໄດ້ໃຫ້ພໍ່ເຮືອນ. ອໍ ຢາກເຮັດເຮືອນໃໝ່ນະເນາະ. ແມ່ນ. ຢາກສ້າງບ້ານວ່າຊັ້ນຊະ. ແມ່ນ ສ້າງບ້ານ. ເຮັດເຮືອນ ຢາກເຮັດເຮືອນໃຫ້ພໍ່ແມ່ຢູ່ຫຼັງງາມໆເນາະ. ແມ່ນ. ນີ້ຄືຄວາມຕັ້ງໃຈເນາະ ຈັ່ງອອກໄປ. ແຕ່ກໍຕ້ອງປະຢັດແຫຼະ ໄປຢູ່ພຸ້ນ ຖ້ານ້ອງບໍ່ປະຢັດນີ້ບໍ່ໄດ້ເດ້ ຕ້ອງປະຢັດກວ່ານີ້. ແຕ່ຄືວ່າແຫຼະເນາະ ພະຍາຍາມປະຢັດແຫຼະດີທີ່ສຸດ. ແຕ່ວ່າຄວາມສວຍຄວາມງາມກໍຕ້ອງມີເນາະ ຄືລາວວ່າແຫຼະ. ໂດຍ ໂດຍ ໂດຍ. ແຕ່ນີ້ຄັນພໍ່ໃຫ້ໄປກໍໄປ ຄັນພໍ່ບໍ່ໃຫ້ໄປກໍຢູ່ບ້ານນີ້ແຫຼະ. ອໍ ໂດຍ ໂດຍ ໂດຍ. ເອົາ ຈະໄດ້ກະມີແຕ່ໂອກາດໜ້າອ້າຍຊິມາແວ່ໃໝ່. ໂດຍ. ເນາະ ເພາະວ່ານ້ອງເພິ່ນກໍແຂກຢູ່ເຮືອນ ເພິ່ນຮູ້ຈັກ ເຫັນນ້ອງເພິ່ນແວບໆ ແປັບດຽວນະ ເຮົາກໍນຳມາເລີຍພີ່ນ້ອງ ຢາກທຳຄວາມຮູ້ຈັກນຳນະ. ເຟສບຸກ. ອັນນີ້ເອງຄືໂທລະສັບ ເອົາໃຫ້ຂ້ອຍໂທລະສັບໄປ. ມີຢູ່ສັນຍານນີ້ເນາະ ພວກເຈົ້າຫຍັງແທ້ນີ້. ຂ້ອຍເຮັດວຽກຢູ່ສະຫວັນຈົນຫົວໜ້າຂ້ອຍບໍ່ໃຫ້ໄປເມືອເລີຍ. ລາວວ່າຄິດຮອດ. ອ້າຍກໍຄືຊິວ່າແບບລາວເວົ້າຢູ່ດອກ ລາວເຫັນອ້າຍເບິ່ງເຈົ້າແປັບດຽວ ອ້າຍກໍຮູ້ແລ້ວ ເຈົ້າຄືຊິມີຄວາມຕັ້ງໃຈຂະໜາດ. ມາ ມາ ຂຶ້ນກິນເຂົ້າມາ. ໂດຍ ໂດຍ ຂອບໃຈຫຼາຍ ຂອບໃຈ ໂດຍ ໂດຍ ຂອບໃຈ. ພໍ່ບໍ່? ແມ່ນ. ຂອບໃຈຫຼາຍເດີ. ມີບໍ່ສັນຍານຢູ່ນີ້? ຈົ່ມບໍ່ຢາກມີເນາະ. ໄດ້ບໍ່? ໃສ່ຊື່ເຟສເຈົ້າ. ໂຕໄທເດ້ເນາະ ແປັບດຽວຈ້ະ. ສັນຍານຂອງອັນບ່າວຈ່ອຍນີ້ບໍ່ຢາກຂຶ້ນ ດຽວລໍແປັບດຽວ. ໂອເຄ ໄດ້ຊ່ອງທາງການຕິດຕໍ່ລະ. ດຽວມື້ແລງທັກຫາ. ໂດຍ. ຖ້າອ້າຍວ່າງແລ້ວກໍຊິຂຶ້ນມາ. ໂດຍ. ເພາະວ່າກໍບໍ່ແນ່ວ່າວຽກຊິໄປທາງໃດ ເຮົາເບິ່ງຕົວຈິງກ່ອນເດີ. ໂດຍ. ຂອບໃຈຫຼາຍເດີນ້ອງເດີ. ໂດຍ ຂອບໃຈເດີອ້າຍເດີ. ຂອບໃຈເດີ ໂຊກດີ ໂຊກດີ. ດຽວ ໂດຍ ມື້ໜ້າຈັ່ງມາແວ່ ກະມື້ແລງດຽວອ້າຍຊິຕິດຕໍ່ຫາອີກ. ໂດຍ. ດຽວຢາກໃຫ້ FC ເພິ່ນທຳຄວາມຮູ້ຈັກຫຼາຍໆຫັ້ນນະ. ໂດຍ. ຂອບໃຈຫຼາຍເດີ. ໂດຍ ບໍ່ເປັນຫຍັງ. ເອົາ ບາຍບາຍ FC ນະ. ບາຍບາຍ. ເອົາລະທ່ານຜູ້ຊົມເນາະ ນີ້ເປັນການທຳຄວາມຮູ້ຈັກກັບນ້ອງເພິ່ນຊົ່ວຄາວ ແລ້ວກໍໄດ້ແລກຊ່ອງທາງການຕິດຕໍ່ເນາະ. ນ້ອງເພິ່ນໜ້າຮັກເດ້ ອັດທະຍາໄສດີ ແລ້ວກໍແຖມເປັນຄົນສູ້ຊີວິດເນາະ ຮັບພາລະຂອງຄອບຄົວ. ໂອເຄທ່ານຜູ້ຊົມ ຄ່ອຍຄ່ຳຍາມແລງແລ້ວ ບ່າວຈະເດີນທາງກັບ ກໍພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ.